ກົມເຕັກນິກເຫຼົ່າຮົບ, ກົມໃຫຍ່ເຕັກນິກກອງທັບ ໄດ້ຈັດພິທີມອບຮັບຄອມພິວເຕີ ແລະ ຊຸດທົດລອງ ໃຫ້ວິທະຍາຄານເຕັກນິກການທະຫານ ໃນວັນທີ 14 ເດືອນພຶດສະພານີ້, ເຊິ່ງໄດ້ຈັດຂຶ້ນທີ່ວິທະຍາຄານເຕັກນິກການທະຫານ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄອນສະຫວັນ ມິ່ງຈຳປາບານ ຮອງຫົວໜ້າກົມໃຫຍ່ເຕັກນິກກອງທັບ, ມີສະຫາຍ ພົນຈັດຕະວາ ແສງຍືນ ລັດສະໝີ ຫົວໜ້າການເມືອງ ແລະ ສະຫາຍ ພົນຈັດຕະວາ ປະລິນຍາເອກ ຟອງສະໝຸດ ພົນທິລາດ ຫົວໜ້າການທະຫານ ວິທະຍາຄານເຕັກນິກການທະຫານ ພ້ອມດ້ວຍຄະນະພັກຄະນະອຳນວຍການ, ມີສະຫາຍ ພັນເອກ ດາວອນ ພົມມະວົງ ຫົວໜ້າກົມເຕັກນິກເຫຼົ່າຮົບ ກົມໃຫຍ່ເຕັກນິກກອງທັບ ພ້ອມດ້ວຍຄະນະ, ບັນດາພະແນກການ ຕະຫຼອດຮອດພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ເພື່ອບັນລຸຕາມຈຸດປະສົງ, ກົມເຕັກນິກເຫຼົ່າຮົບ ກົມໃຫຍ່ເຕັກນິກກອງທັບ ໄດ້ມອບຄອມພິວເຕີຈຳນວນ 30 ຊຸດ ແລະ ຊຸດທົດລອງຈຳນວນ 30 ຊຸດ ມູນຄ່າ 322 ລ້ານກວ່າກີບ ໃຫ້ວິທະຍາຄານເຕັກນິກການທະຫານ, ເຊິ່ງຕາງໜ້າກ່າວມອບໂດຍສະຫາຍ ພັນເອກ ດາວອນ ພົມມະວົງ ແລະ ຕາງໜ້າກ່າວຮັບແມ່ນສະຫາຍ ພົນຈັດຕະວາ ປະລິນຍາເອກ ຟອງສະໝຸດ ພົນທິລາດ. ໂອກາດດັ່ງກ່າວ, ສະຫາຍ ພົນຈັດຕະວາ ປະລິນຍາເອກ ຟອງສະໝຸດ ພົນທິລາດ ໄດ້ຕາງໜ້າໃຫ້ຄະນະພັກຄະນະບັນຊາ ຕະຫຼອດຮອດພະນັກງານນັກຮົບ, ຄູອາຈານ, ນັກຮຽນໃນທົ່ວວິທະຍາຄານ ກ່າວສະແດງຄວາມຂອບໃຈຕໍ່ຫົວໜ້າກົມເຕັກນິກເຫຼົ່າຮົບ ທີ່ໄດ້ເປັນຫ່ວງເປັນໃຍລົງມາຢ້ຽມຢາມຖາມຂ່າວ ແລະ ພ້ອມທັງນຳເອົາຄອມພິວເຕີ ແລະ ຊຸດທົດລອງ ມອບໃຫ້ວິທະຍາຄານເຕັກນິກການທະຫານ, ພ້ອມທັງໃຫ້ຄຳໝັ້ນສັນຍາວ່າຈະນຳໃຊ້ອຸປະກອນດັ່ງກ່າວເຂົ້າໃນວຽກງານການຮຽນການສອນໃຫ້ເກີດປະໂຫຍດສູງສຸດ.